ຮຽນທ່ານຜູ້ໃດ ສຸດາພອນ ຮອງເລຂາພັກແຂວງ ຮອງເຈົ້າແຂວງ ຜູ້ທີ່ເຄົາລົບ ຮຽນບັນດາສະຫາຍໃນຄະນະປະທານທີ່ນັບຖື ບັນດາທ່ານແຂກທີ່ມີກຽດ ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໃນຫ້າບ້ານທີ່ນັບຖື ແລະ ຮັກແພງ ບັນດາສະຫາຍທີ່ຮັກແພງທັງຫຼາຍ ໃນທ່າມກາງບັນຍາກາດທັງພັກ ທົ່ວກອງທັບ ແລະ ທົ່ວປວງຊົນ ກໍຄືປະຊາຊົນບັນດາເຜົ່າຊາວເມືອງຫີນບູນ ພ້ອມແຮງແຂ່ງຂັນກັນສ້າງຄອບຄົວ ກໍຄືສ້າງບ້ານພັດທະນາໄປຄຽງຄູ່ກັບການສ້າງບ້ານພັດທະນາທາງດ້ານເສດຖະກິດສັງຄົມ ແລະ ການດຳລົງຊີວິດແບບປອດໃສຂາວສະອາດ ຕາມຮີດຄອງປະເພນີ ກໍຄືການປະຕິບັດຕາມລະບຽບກົດໝາຍບ້ານເມືອງ ດ້ວຍຄວາມເອກະພາບ ແລະ ອັ່ງທະນົງໃຈຕໍ່ຜົນສຳເລັດດັ່ງກ່າວ. ມື້ນີ້ ຄະນະພັກ ອຳນາດການປົກຄອງ ແລະ ປະຊາຊົນຊາວເມືອງຫີນບູນ ເວົ້າລວມເວົ້າສະເພາະ ກໍແມ່ນປະຊາຊົນໃນຈຳນວນຫ້າບ້ານ ຄື ບ້ານພົວຄຳ, ບ້ານໂພນມ່ວງ, ບ້ານປຸງໃຕ້, ບ້ານນ້ຳດິບ ແລະ ບ້ານໃໝ່ນຳປະກັນ ໄດ້ພ້ອມກັນຈັດພິທີຮັບຮອງເອົາຈຳນວນຫ້າບ້ານດັ່ງກ່າວ ເປັນບ້ານພັດທະນາ. ຂ້າພະເຈົ້າໃນນາມຕາງໜ້າໃຫ້ແກ່ຄະນະພັກ ອຳນາດການປົກຄອງ ຂໍລາຍງານສະພາບການກະກຽມ ແລະ ການປະເມີນຜົນໄດ້ຮັບໃນການສ້າງບ້ານພັດທະນາຕາມມາດຖານ ຕາມຄວາມສະຫຼຸບໂດຍຫຍໍ້ດັ່ງນີ້ ໄດ້ສືບຕໍ່ປະຕິບັດຕາມຄຳສັ່ງແນະນຳເລກທີ 03/ກມສພ ລົງ ແລະ ດຳລັດເລກທີ 285/ນຍ ວ່າດ້ວຍມາດຖານຄວາມທຸກຍາກ ແລະ ມາດຖານບ້ານພັດທະນາ. ມາຮອດມື້ນີ້ ໃນຈຳນວນຫ້າບ້ານ ສາມາດບັນລຸເງື່ອນໄຂຕາມມາດຕະຖານໃນການສ້າງບ້ານເປັນບ້ານພັດທະນາໄດ້ໂດຍພື້ນຖານ ເຊິ່ງເນື້ອໃນດັ່ງນີ້: ໜຶ່ງ ພໍ່ແມ່ປະຊາຊົນໃນຈຳນວນຫ້າບ້ານ ເປັນຊົນຊາດລາວລຸ່ມ ກຳເນີດຈາກຫຼາຍຊົນເຜົ່າ ເປັນຊົນເຜົ່າລາວລຸ່ມ, ຊົນເຜົ່າຜູ້ໄທ, ຊົນເຜົ່າແຊກ ແລະ ຊົນເຜົ່າໄທຍໍ້.